ບ້ານ ສັ່ງລຸຍວຽກຮີບດ່ວນ ເລັ່ງກູ້ຊີວິດເຈັດຄົນຕິດຖ້ຳ ພ້ອມຄວບຄຸມລາຄານ້ຳມັນເງິນຕາ. ຕາມຂ່າວກົມປະຊາສຳພັນ ຫສນຍ ລາຍງານໃຫ້ຮູ້ວ່າ ລັດຖະບານເລັ່ງລຸຍວຽກຮີບດ່ວນ ເລັ່ງກູ້ຊີວິດເຈັດຄົນທີ່ຕິດຖ້ຳ ພ້ອມຄວບຄຸມລາຄານ້ຳມັນ ແລະ ເງິນຕາ. ໂດຍໃນວັນທີ 28 ພຶດສະພາ 2026 ນີ້, ທ່ານ ຄຳຜາ ພິມມະສອນ ຮອງລັດຖະມົນຕີ, ຮອງຫົວໜ້າຫ້ອງວ່າການສຳນັກງານນາຍົກລັດຖະມົນຕີ ໄດ້ຖະແຫຼງຂ່າວຕໍ່ສື່ມວນຊົນ ກ່ຽວກັບຜົນກອງປະຊຸມສະໄໝສາມັນຂອງລັດຖະບານ ປະຈຳເດືອນພຶດສະພາ 2026 ໃຫ້ຮູ້ວ່າ ກອງປະຊຸມດັ່ງກ່າວໄດ້ໄຂຂຶ້ນໃນຕອນເຊົ້າຂອງມື້ວັນທີ 27 ແລະ ອັດລົງໃນຕອນເຊົ້າຂອງວັນທີ 28 ພຶດສະພາ 2026 ທີ່ສຳນັກງານນາຍົກລັດຖະມົນຕີ ພາຍໃຕ້ການເປັນປະທານຂອງທ່ານ ສອນໄຊ ສີພັນດອນ ນາຍົກລັດຖະມົນຕີ, ມີບັນດາຮອງນາຍົກລັດຖະມົນຕີ, ສະມາຊິກລັດຖະບານ ແລະ ຜູ້ຕາງໜ້າບັນດາກະຊວງ, ອົງການປະຈຳຄະນະປະຈຳສະພາແຫ່ງຊາດ ເຂົ້າຮ່ວມແບບເຊິ່ງໜ້າ ແລະ ບັນດາປະທານ, ຮອງປະທານຄະນະກຳມະການປົກຄອງນະຄອນຫຼວງວຽງຈັນ ແລະ ບັນດາແຂວງເຂົ້າຮ່ວມຜ່ານລະບົບທາງໄກອອນລາຍ ເພື່ອຮັບຟັງ ແລະ ປະກອບຄຳເຫັນຕໍ່ການລາຍງານສະພາບພົດເດັ່ນປະຈຳເດືອນພຶດສະພາ ແລະ ທິດທາງແຜນວຽກຈຸດສຸມປະຈຳເດືອນມິຖຸນາ 2026. ກອງປະຊຸມໃນຄັ້ງນີ້ໄດ້ພ້ອມກັນຄົ້ນຄວ້າ, ປຶກສາຫາລື, ປະກອບຄຳຄິດຄຳເຫັນ ແລະ ພິຈາລະນາຫຼາຍບັນຫາສຳຄັນ ເປັນຕົ້ນ ລາຍງານສະພາບພົດເດັ່ນ ແລະ ວຽກຈຸດສຸມຮີບດ່ວນຈຳນວນໜຶ່ງຄື ການປະຕິບັດວຽກຈຸດສຸມພົດເດັ່ນປະຈຳເດືອນພຶດສະພາ ແລະ ທິດທາງແຜນການປະຈຳເດືອນມິຖຸນາ 2026 ຂອງລັດຖະບານ ແລະ ວາງທິດຜັນຂະຫຍາຍຜົນກອງປະຊຸມຄົບຄະນະຄັ້ງທີ 3 ຂອງຄະນະບໍລິຫານງານສູນກາງພັກສະໄໝທີ 12, ສະພາບພົດເດັ່ນພາກພື້ນ ແລະ ສາກົນ, ວຽກງານປ້ອງກັນຊາດ, ປ້ອງກັນຄວາມສະຫງົບ, ການເກັບກູ້ອາວຸດ ແລະ ວັດຖຸລະເບີດໃນໄລຍະທີ່ຜ່ານມາ, ແຜນການປັບປຸງລະບົບການສຶກສາສາຍສາມັນຈາກ 5+4 4+3 ເປັນ 6+3 3+3 ແລະ ການສອບເສັງນັກຮຽນເກັ່ງທົ່ວປະເທດ, ການກະກຽມຄວາມພ້ອມເພື່ອເປັນເຈົ້າພາບຈັດກອງປະຊຸມລັດຖະມົນຕີວິທະຍາສາດ, ເຕັກໂນໂລຊີ ແລະ ນະວັດຕະກຳອາຊຽນຄັ້ງທີ 22 ຫຼື AMSTI-22, ກອງປະຊຸມເຈົ້າໜ້າທີ່ອາວຸໂສຄັ້ງທີ 89 ຫຼື COSTI COSTI-89 ແລະ ກອງປະຊຸມອື່ນໆທີ່ກ່ຽວຂ້ອງ ໃນລະຫວ່າງວັນທີ 22 ຫາ 26 ມິຖຸນາ 2026 ແລະ ສະພາບປາຕາຍຢູ່ນ້ຳເຊໂດນ ເມືອງຊະນະສົມບູນ ແຂວງຈຳປາສັກ. ໃນນັ້ນ, ຕໍ່ການສະຫຼຸບວຽກງານອັນພົດເດັ່ນປະຈຳເດືອນພຶດສະພາ 2026 ກອງປະຊຸມໄດ້ຕີລາຄາເຖິງວ່າສະພາບພາກພື້ນ ແລະ ສາກົນຍັງສືບຕໍ່ຢ່າງເຄັ່ງຮ້ອນ, ສັບສົນ ແລະ ຄາດຄະເນໄດ້ຍາກ, ໂດຍສະເພາະແມ່ນບັນຫາຂໍ້ຂັດແຍ່ງຢູ່ເຂດຕາເວັນອອກກາງ ແລະ ເຂດອື່ນໆ, ເຊິ່ງໄດ້ສົ່ງຜົນເຮັດໃຫ້ສະພາບເສດຖະກິດໂລກມີຄວາມຫຍຸ້ງຍາກຢູ່ແລ້ວນັ້ນ ມີການສືບຕໍ່ຕໍ່ຜົນກະທົບເປັນວົງກວ້າງຕື່ມ, ລວມເຖິງຢູ່ປະເທດລາວເຮົາ, ໂດຍສະເພາະແມ່ນລາຄາສິນຄ້າ, ການຂົນສົ່ງ ແລະ ອື່ນໆ. ແຕ່ລັດຖະບານກໍໄດ້ສຸມໃສ່ຈັດຕັ້ງປະຕິບັດບັນດາມາດຕະການ ແລະ ວຽກຈຸດສຸມທີ່ໄດ້ກຳນົດ ມີແຜນສຳເລັດຫຼາຍດ້ານ ເປັນຕົ້ນແມ່ນ ທົ່ວປະເທດສືບຕໍ່ຮັກສາໄດ້ເຖິງສະຖຽນລະພາບທາງດ້ານການເມືອງຢ່າງໜັກແໜ້ນ, ສັງຄົມມີຄວາມສະຫງົບ ແລະ ເປັນລະບຽບຮຽບຮ້ອຍໂດຍພື້ນຖານ, ໄດ້ສຸມຄວາມພະຍາຍາມທຸກວິທີ ເພື່ອຊ່ວຍເຫຼືອກອບກູ້ປະຊາຊົນຈຳນວນເຈັດຄົນທີ່ຕິດຢູ່ໃນຖ້ຳຜາບ້ານພັນໄຊ ເມືອງໜອງແຈ້ງ ແຂວງໄຊສົມບູນ, ໄດ້ເພີ່ມທະວີລົງແກ້ໄຂບັນຫາການລັກລອບຂຸດຄົ້ນແຮ່ທາດ ຕາມຄຳສັ່ງເລກທີ 46/ນຍ ຢ່າງເຂັ້ມງວດ ແລະ ເດັດຂາດກວ່າເກົ່າ, ໂດຍສະເພາະແມ່ນຢູ່ແຂວງຫຼວງພະບາງ, ໄຊຍະບູລີ, ວຽງຈັນ, ສະຫວັນນະເຂດ ແລະ ບາງທ້ອງຖິ່ນ ສາມາດພົບເຫັນ ແລະ ຍຶດໄດ້ຂອງກາງປະເພດພາຫະນະ, ກົນຈັກ ແລະ ອຸປະກອນຕ່າງໆຫຼາຍສົມຄວນ, ພ້ອມທັງກັກຕົວຜູ້ລັກລອບເພື່ອມາດຳເນີນຄະດີຕາມກົດໝາຍລະບຽບການ. ໄດ້ມ້າງເປົ້າກຸ່ມແກ້ງສະແກມເມີຢູ່ຫຼາຍແຂວງ ແລະ ນະຄອນຫຼວງວຽງຈັນ, ເຊິ່ງສາມາດກັກຕົວຜູ້ຕ້ອງຫາເປັນຈຳນວນຫຼາຍ, ເຊິ່ງມີທັງຄົນລາວ ແລະ ຄົນຕ່າງປະເທດ, ພ້ອມທັງໄດ້ດຳເນີນຕາມກົດໝາຍ, ສາມາດແກ້ໄຂ ແລະ ສະໜອງນ້ຳມັນເຊື້ອໄຟໃຫ້ສັງຄົມໄດ້ຮັບໃຊ້ໃນທົ່ວປະເທດ. ກວມອັດຕາສ່ວນສູງຂຶ້ນ, ການເກັບລາຍຮັບເຂົ້າງົບປະມານໄດ້ 40% ຂອງແຜນການປີ, ການປະຕິບັດແຜນລາຍຈ່າຍປະຕິບັດໄດ້ 25% ຂອງແຜນການປີ, ສະສົມຄັງສຳຮອງເງິນຕາຕ່າງປະເທດ, ການຄຸ້ມການນຳເຂົ້າຫຼາຍກວ່າ 5 ເດືອນ, ໄດ້ສຸມໃສ່ປັບປຸງ ແລະ ກໍ່ສ້າງເສັ້ນທາງຫຼວງແຫ່ງຊາດເລກທີ 13 ເໜືອ, ເລກທີ 13 ໃຕ້, ເລກທາງ 9, ເລກທາງ 12, ການປັບປຸງສະໜາມບິນປາກເຊ ແລະ ສຶກສາຄວາມເປັນໄປໄດ້ໃນການສຳຫຼວດອອກແບບເບື້ອງຕົ້ນສະໜາມບິນຜົ້ງສາລີ ກໍຄືຄວາມຄືບໜ້າດີ. ສຳເລັດການສອບເສັງນັກຮຽນຊັ້ນປະຖົມໃນຂອບເຂດທົ່ວປະເທດ, ໄດ້ເອົາໃຈໃສ່ວຽກງານໂຄສະນາ ແລະ ສົ່ງເສີມການທ່ອງທ່ຽວ ຕິດພັນກັບການເຜີຍແຜ່ວັດທະນະທຳ, ສາມາດດຶງດູດນັກທ່ອງທ່ຽວພາຍໃນໃນເດືອນໄດ້ເກືອບເຖິງ 500,000 ເທື່ອຄົນ, ໄດ້ເພີ່ມທະວີຄວາມເອົາໃຈໃສ່ເຝົ້າລະວັງພະຍາດໄຂ້ຫວັດສັດປີກໃນຄົນ, ໄດ້ເອົາໃຈໃສ່ການເຄື່ອນໄຫວວຽກງານຕ່າງປະເທດຢ່າງມີພິບໄຫວ, ໂດຍສະເພາະແມ່ນການເຄື່ອນໄຫວຢ້ຽມຢາມບັນດາປະເທດເພື່ອນມິດ ແລະ ເຂົ້າຮ່ວມກອງປະຊຸມສາກົນຕ່າງໆ, ໄດ້ຕິດຕາມ ແລະ ອຳນວຍຄວາມສະດວກໃຫ້ແກ່ຄະນະຜູ້ແທນຂັ້ນສູງຂອງຕ່າງປະເທດທີ່ມາເຄື່ອນໄຫວວຽກງານຢູ່ ສປປ ລາວ. ຄຽງຄູ່ກັບຜົນສຳເລັດດັ່ງກ່າວນັ້ນ, ກໍຍັງມີວຽກງານຈຳນວນໜຶ່ງທີ່ຈະຕ້ອງໄດ້ສືບຕໍ່ປັບປຸງແກ້ໄຂ ໃຫ້ທັນການ, ໃຫ້ມີການຫັນເປັນດີຂຶ້ນກວ່າເກົ່າ, ເປັນຕົ້ນແມ່ນບັນຫາສະແກມເມີ, ການປຸ້ນຈີ້ຊິງຊັບ ແລະ ການສ້າງຄວາມບໍ່ສະຫງົບຢູ່ໃນສັງຄົມ, ບັນຫາການສະໜອງໄຟຟ້າ, ໄຟຟ້າຕົກ, ໄຟຟ້າດັບ ແລະ ການສະໜອງນ້ຳປະປາບໍ່ພຽງພໍ, ຄວາມເປັນເຈົ້າໃນການຈັດຕັ້ງປະຕິບັດທິດຊີ້ນຳຂອງລັດຖະບານ, ການພັດທະນາປັບປຸງໂຄງລ່າງພື້ນຖານ, ເສັ້ນທາງ, ການຄຸ້ມຄອງ ແລະ ແກ້ໄຂບັນຫາຂ່າວບິດເບືອນຜ່ານສື່ສັງຄົມອອນລາຍໃຫ້ແຂງແຮງ, ລວມທັງການໂຄສະນາເຜີຍແຜ່ແນວທາງນະໂຍບາຍຂອງພັກ, ລັດຖະບານໃຫ້ກວ້າງຂວາງ, ການເຄົາລົບປະຕິບັດລະບຽບການ, ກົດໝາຍ ແລະ ອື່ນໆ. ສຳລັບແຜນວຽກຈຸດສຸມໃນເດືອນມິຖຸນາ 2026 ຂອງລັດຖະບານ ຈະຕ້ອງໄດ້ສືບຕໍ່ສຸມຂະຫຍາຍ ແລະ ຈັດຕັ້ງປະຕິບັດມະຕິກອງປະຊຸມໃຫຍ່ຂອງຜູ້ແທນທົ່ວປະເທດຄັ້ງທີ 12 ຂອງພັກ, ມະຕິວ່າດ້ວຍການສ້າງເສດຖະກິດເອກະລາດເປັນເຈົ້າຕົນເອງໃນໄລຍະໃໝ່, ແຜນພັດທະນາເສດຖະກິດສັງຄົມແຫ່ງຊາດ 5 ປີ ຄັ້ງທີ 10 ແຕ່ປີ 2026 ເຖິງປີ 2030, ທິດທາງແຜນພັດທະນາເສດຖະກິດສັງຄົມແຫ່ງຊາດປີ 2026 ທີ່ສະພາແຫ່ງຊາດໄດ້ຮັບຮອງຕາມມະຕິ 177/ສພຊ ແລະ ສືບຕໍ່ຈັດຕັ້ງປະຕິບັດບັນດາຄາດໝາຍຕ່າງໆ ໃນມະຕິຂອງສະພາແຫ່ງຊາດທີ່ພົວພັນກັບລັດຖະບານ. ໃນນີ້ ໃຫ້ເອົາໃຈໃສ່ບາງວຽກງານຈຳນວນໜຶ່ງຄື: ສືບຕໍ່ຈັດຕັ້ງປະຕິບັດວຽກງານປ້ອງກັນຊາດ, ປ້ອງກັນຄວາມສະຫງົບທົ່ວປວງຊົນຮອບດ້ານ, ສຸມໃສ່ຮັກສາຄວາມສະຫງົບຕາມແລວຊາຍແດນ, ແກ້ໄຂບັນຫາປາກົດການຫຍໍ້ທໍ້ທາງສັງຄົມຕ່າງໆ ເປັນຕົ້ນແມ່ນບັນຫາສະແກມເມີ, ບັນຫາຢາເສບຕິດ, ການເກັບກູ້ອາວຸດ ແລະ ວັດຖຸລະເບີດ, ການຄ້າຂາຍເຖື່ອນ, ບັນຫາປຸ້ນຈີ້, ຂີ້ລັກງັດແງະ, ບັນຫາອຸບັດຕິເຫດຕາມທ້ອງຖະໜົນ ແລະ ອື່ນໆ ໃຫ້ຫຼຸດໜ້ອຍຖອຍລົງ. ຄຸ້ມຄອງສະຖານທີ່ບັນເທີງ ແລະ ສະຖານທີ່ບໍລິການ ແລະ ສະຖານທີ່ພັກເຊົາຕ່າງໆ ທີ່ຄົນຕ່າງປະເທດມາເຊົ່າ ໃຫ້ດຳເນີນຖືກຕ້ອງຕາມລະບຽບກົດໝາຍ, ສຸມໃສ່ການກະກຽມບັນດາເນື້ອໃນທີ່ຈະນຳເຂົ້າລາຍງານຕໍ່ກອງປະຊຸມລັດຖະບານເປີດກວ້າງຄັ້ງທີ 1 ປີ 2026, ກອງປະຊຸມຮ່ວມລະຫວ່າງຄະນະປະຈຳສະພາແຫ່ງຊາດ ແລະ ຄະນະລັດຖະບານ, ກອງປະຊຸມສະໄໝວິສາມັນຂອງສະພາແຫ່ງຊາດຊຸດທີ 10, ສຸມໃສ່ການຈັດຕັ້ງຜັນຂະຫຍາຍຊີ້ນຳຂອງທ່ານເລຂາທິການໃຫຍ່ ປະທານປະເທດ ຕໍ່ກອງປະຊຸມລັດຖະບານຄັ້ງປະຖົມມະລຶກຊຸດທີ 10 ກໍຄືທິດຊີ້ນຳກອງປະຊຸມຄະນະຄັ້ງທີ 3 ຂອງຄະນະບໍລິຫານງານສູນກາງພັກສະໄໝທີ 12 ດ້ວຍຄວາມຮັບຜິດຊອບສູງ. ໃຫ້ຄະນະກຳມະການຄຸ້ມຄອງໄພພິບັດຂັ້ນສູນກາງ ແລະ ທ້ອງຖິ່ນ ສືບຕໍ່ຕິດຕາມ ແລະ ກະກຽມຮັບມືກັບໄພພິບັດທີ່ອາດຈະເກີດຂຶ້ນ, ພ້ອມທັງມີມາດຕະການຟື້ນຟູຜົນກະທົບຈາກໄພພິບັດຢ່າງທັນການ, ສືບຕໍ່ໃຫ້ການຊ່ວຍເຫຼືອປະຊາຊົນທີ່ຕິດຢູ່ໃນຖ້ຳຜາ ບ້ານພັນໄຊ ເມືອງລ່ອງແຈ້ງ ແຂວງໄຊສົມບູນ. ພ້ອມກັນນັ້ນກໍໃຫ້ແຂວງໄຊສົມບູນຮີບຮ້ອນຄົ້ນຄວ້າຮູບການຍ້ອງຍໍຕໍ່ບຸກຄົນ, ນິຕິບຸກຄົນ, ອົງການຈັດຕັ້ງຕ່າງໆ, ລວມທັງພົນລະເມືອງຕ່າງປະເທດທີ່ໃຫ້ການຊ່ວຍເຫຼືອໃນພາລະກິດໃນຄັ້ງນີ້ໃຫ້ທັນການ ແລະ ເໝາະສົມ. ສຸມໃສ່ການເກັບລາຍຮັບງົບປະມານຈາກແຫຼ່ງລາຍຮັບທີ່ແລ້ວໃຫ້ຄົບຖ້ວນ, ດ້ວຍການສຸມໃສ່ການຫັນເປັນທັນສະໄໝ, ແຂງແຮງ, ແລະ ປະສິດທິຜົນຈິງຫຼາຍຂຶ້ນ. ໃຫ້ທະນາຄານແຫ່ງ ສປປ ລາວ ສືບຕໍ່ດັດສົມເງິນຕາຕ່າງປະເທດ ໃຫ້ສາມາດຮັບປະກັນການສະໜອງເງິນຕາຕ່າງປະເທດ ໃຫ້ການຊຳລະການນຳເຂົ້ານ້ຳມັນເຊື້ອໄຟ, ພ້ອມທັງຄົ້ນຄວ້າມາດຕະການສະໜັບສະໜູນທາງດ້ານການເງິນໃຫ້ສິນເຊື່ອດອກເບ້ຍຕ່ຳແກ່ຊາວກະສິກອນທີ່ໄດ້ຮັບຜົນກະທົບຈາກລາຄານ້ຳມັນເຊື້ອໄຟ. ໃຫ້ກະຊວງອຸດສາຫະກຳ ແລະ ການຄ້າສືບຕໍ່ຈັດຕັ້ງຫົກມາດຕະການໃນການແກ້ໄຂຜົນກະທົບຈາກລາຄານ້ຳມັນເຊື້ອໄຟຢ່າງເຂັ້ມງວດ ແລະ ສົມທົບກັບກະຊວງປ້ອງກັນປະເທດ, ກະຊວງໂຍທາທິການ ແລະ ຂົນສົ່ງ ແລະ ພາກສ່ວນທີ່ກ່ຽວຂ້ອງ ຮີບຮ້ອນກຳນົດຈຸດ ແລະ ອອກແບບສາງນ້ຳມັນເຊື້ອໄຟຢູ່ບັນດາແຂວງໃຫ້ສຳເລັດຕາມແຜນການ. ໃຫ້ກະຊວງກະສິກຳ ແລະ ສິ່ງແວດລ້ອມເອົາໃຈໃສ່ຊີ້ນຳພະແນກກະສິກຳ ແລະ ສິ່ງແວດລ້ອມບັນດາແຂວງໃນຂອບເຂດທົ່ວປະເທດ, ເພີ່ມທະວີເອົາໃຈໃສ່ໃນການເກັບກ່ຽວຜົນຜະລິດລະດູແລ້ງ ແລະ ກະກຽມໃຫ້ແກ່ການຜະລິດລະດູຝົນ, ການຟື້ນຟູສ້ອມແປງໂຄງການຊົນລະປະທານ, ສ້ອມແປງ ແລະ ອະນາໄມຄອງເໝືອງ, ອ່າງເກັບນ້ຳ ແລະ ກຽມຈັກສູບນ້ຳສຳຮອງໄວ້ໃນຈຸດທີ່ຈຳເປັນ, ທັງເປັນການເອົາໃຈໃສ່ຕິດຕາມ, ເຝົ້າລະວັງ, ຕ້ານ, ສະກັດກັ້ນ ແລະ ປ້ອງກັນ, ໂດຍກະກຽມວິຊາການທາງດ້ານສັດຕະວະແພດ ແລະ ເຄື່ອງມືອຸປະກອນ ຢາກັນພະຍາດ ແລະ ຢາປິ່ນປົວສັດ ເພື່ອພ້ອມກັນຕອບໂຕ້ການລະບາດຂອງພະຍາດສັດທີ່ອາດຈະເກີດຂຶ້ນໃນບັນດາກະຊວງ, ອົງການປົກຄອງທ້ອງຖິ່ນທີ່ເປັນເຈົ້າການກະກຽມປູກຕົ້ນໄມ້ໃນໂອກາດວັນປູກຕົ້ນໄມ້ແຫ່ງຊາດ ແລະ ວັນເດັກນ້ອຍສາກົນ ພາຍໃຕ້ຄຳຂວັນ ຮ່ວມແຮງຮ່ວມໃຈປູກຕົ້ນໄມ້ໃຫ້ໄດ້ໜຶ່ງຕົ້ນຕໍ່ຄົນຕໍ່ປີ. ໃຫ້ກະຊວງສຶກສາທິການ ແລະ ກິລາ ຊີ້ນຳມະຫາວິທະຍາໄລແຫ່ງຊາດ ກະກຽມຄວາມພ້ອມຮອບດ້ານແກ່ການນຳຂັ້ນສູງເຂົ້າຮ່ວມພິທີປູກຕົ້ນໄມ້ ແລະ ພົບປະນັກຮຽນ, ນັກສຶກສາຢູ່ມະຫາວິທະຍາໄລແຫ່ງຊາດ. ໃຫ້ກະຊວງກະສິກຳ ແລະ ສິ່ງແວດລ້ອມ ແລະ ນະຄອນຫຼວງວຽງຈັນ ກະກຽມປູກຕົ້ນໄມ້ຢູ່ສວນເຈົ້າອະນຸວົງ. ໃຫ້ກະຊວງໂຍທາທິການ ແລະ ຂົນສົ່ງ ຮີບຮ້ອນປັບປຸງແຜນຜັງເມືອງຂອງນະຄອນຫຼວງວຽງຈັນໄລຍະ 3, ຊຸກຍູ້ບໍລິສັດທາງລົດໄຟລາວ-ຈີນ ໃຫ້ຮ່ວມໃນການຮ່ວມມືກັບຂະແໜງການເງິນ ເພື່ອເຂົ້າໄປຕິດຕັ້ງລະບົບເກັບຄ່າຊັກພິເສດການຂົນສົ່ງແຮ່ທາດ. ພ້ອມນັ້ນກໍໃຫ້ກະກຽມຄວາມພ້ອມຮອບດ້ານ ເພື່ອສ້ອມແປງທາງໃນລະດູຝົນ, ໂດຍສະເພາະແມ່ນເສັ້ນທາງຫຼວງແຂວງຫາແຂວງ ບໍ່ໃຫ້ມີເສັ້ນທາງຂາດ. ໃຫ້ທ່ານຮອງນາຍົກລັດຖະມົນຕີ, ລັດຖະມົນຕີກະຊວງການເງິນ ຊີ້ນຳຄະນະຊີ້ນຳລະດັບຊາດ, ການສຳຫຼວດພົນລະເມືອງ ແລະ ທີ່ຢູ່ອາໄສທົ່ວປະເທດ ຮີບຮ້ອນກວດກາຄືນຄວາມຖືກຕ້ອງຕົວເລກຕ່າງໆຂອງການສຳຫຼວດພົນລະເມືອງຄັ້ງທີ 5 ປີ 2025 ໃຫ້ສຳເລັດໂດຍໄວ. ກະຊວງສາທາລະນະສຸກ ໃຫ້ເອົາໃຈໃສ່ຕິດຕາມ ແລະ ວາງມາດຕະການປ້ອງກັນ, ແກ້ໄຂການລະບາດຂອງພະຍາດລະດູຝົນ ໂດຍສ້າງແຜນຮັບມືແຕ່ຫົວທີ, ສ້າງລະບົບລາຍງານການລະບາດເປັນລະບົບ ແລະ ໃຫ້ໂຮງຮຽນຮັບປະກັນສັກຢາຢ່າງພຽງພໍ, ໂດຍສະເພາະແມ່ນວັກຊີນ ແລະ ຢາປິ່ນປົວພື້ນຖານ, ທັງຕິດຕາມຊຸກຍູ້ ແລະ ປະເມີນຄືນກ່ຽວກັບວຽກງານພັດທະນາສຸຂະພາບຂັ້ນຕົ້ນ, ເປັນຕົ້ນແມ່ນນ້ຳສະອາດ, ວິດຖ່າຍ, ບ້ານສຸຂະອະນາໄມ ແລະ ບ້ານສາທາລະນະສຸກຍືນຍົງ. ສຸມໃສ່ການແກ້ໄຂບັນຫາຂໍ້ສະເໜີຂອງບັນດາແຂວງ, ໃຫ້ແຕ່ລະພາກສ່ວນກວດກາຄືນບັນດາເອກະສານທາງການທີ່ຂຶ້ນກັບຄວາມຮັບຜິດຊອບຂອງຕົນ ທີ່ໄດ້ເຊັນສັນຍາຢັ້ງຢືນຈາກນາຍບ້ານໃນເມື່ອກ່ອນ ເພື່ອໃຫ້ສອດຄ່ອງກັບກົດໝາຍ ແລະ ລະບຽບການຕ່າງໆ. ໃຫ້ທາງຄະນະກຳມະການສົ່ງເສີມ ແລະ ຄຸ້ມຄອງການລົງທຶນຂັ້ນສູນກາງ ສະໜອງຂໍ້ມູນການປະເມີນບັນດາໂຄງການຂຸດຄົ້ນບໍ່ແຮ່ໃຫ້ບັນດາແຂວງ ເພື່ອໃຫ້ແຂວງສະດວກໃນການຕິດຕາມຊຸກຍູ້. ໃຫ້ຫ້ອງວ່າການສຳນັກງານນາຍົກລັດຖະມົນຕີ ປະສານສົມທົບກັບແຂວງອັດຕະປື ແລະ ແຂວງຈຳປາສັກ ເພື່ອລົງສຳຫຼວດເຂດແດນເຊື່ອມຕໍ່ໃຫ້ລະອຽດຈະແຈ້ງ ແລະ ມີຄວາມຊັດເຈນ. ໃຫ້ແຕ່ລະກະຊວງ, ອົງການທຽບເທົ່າກະຊວງ ແລະ ອົງການປົກຄອງທ້ອງຖິ່ນ ເປັນເຈົ້າການປະເມີນຈັດຕັ້ງປະຕິບັດຄຳສັ່ງເລກທີ 40/ນຍ ລົງວັນທີ 13 ມີນາ 2026 ໂດຍສະເພາະແມ່ນການຜັດປ່ຽນກັນປະຈຳການ, ມີດ້ານດີດ້ານອ່ອນ ແລະ ຈະສືບຕໍ່ຄືແນວໃດ. ສັງລວມກ່ຽວກັບການຈັດຕັ້ງປະຕິບັດທິດຊີ້ນຳຂອງລັດຖະບານ ຕາມທີ່ໄດ້ລະບຸໃນມະຕິ, ຄຳສັ່ງ, ແຈ້ງການຕ່າງໆ ແລ້ວລາຍງານໃຫ້ຫ້ອງວ່າການສຳນັກງານນາຍົກລັດຖະມົນຕີ ກ່ອນຮັບຊາບດຳເນີນກອງປະຊຸມລັດຖະບານແຕ່ລະເດືອນ. ສຸມໃສ່ການຈັດຕັ້ງຜັນຂະຫຍາຍກອງປະຊຸມຕ່າງໆ, ຜົນການເຄື່ອນໄຫວວຽກງານຕ່າງປະເທດຂອງການນຳພາກລັດ, ແຜນຮ່ວມມືສອງຝ່າຍກັບບັນດາປະເທດເພື່ອນມິດຍຸດທະສາດ ແລະ ຂອບການຮ່ວມມືຫຼາຍຝ່າຍໃນອະນຸພາກພື້ນໃຫ້ເປັນຮູບປະທຳຫຼາຍຂຶ້ນ. ກະກຽມຕ້ອນຮັບການເດີນທາງຢ້ຽມຢາມ ສປປ ລາວ ຂອງການນຳຂັ້ນສູງຕ່າງປະເທດ, ກະກຽມໃຫ້ແກ່ການນຳຂັ້ນສູງຂອງພັກ ແລະ ລັດຖະບານເດີນທາງຢ້ຽມຢາມລັດຖະກິດ, ຢ້ຽມຢາມທາງການ ແລະ ເຂົ້າຮ່ວມກອງປະຊຸມສຳຄັນຕ່າງໆ ຢູ່ຕ່າງປະເທດໃນເດືອນມິຖຸນາ 2026. ສ່ວນບັນດາບົດລາຍງານເປັນຕົ້ນແມ່ນສະພາບພົ້ນເດັ່ນພາກພື້ນ ແລະ ສາກົນ, ວຽກງານປ້ອງກັນຊາດ, ປ້ອງກັນຄວາມສະຫງົບ, ການເກັບກູ້ອາວຸດ ແລະ ລະເບີດທີ່ຍັງບໍ່ທັນແຕກ, ວັດຖຸລະເບີດ ໃນວຽກງານຜ່ານມາແມ່ນມີການປັບປຸງລະບົບການສຶກສາສາຍສາມັນຈາກ 5+4+3 ເປັນ 6+3 3+3 ແລະ ການສອບເສັງນັກຮຽນເກັ່ງທົ່ວປະເທດ, ການກະກຽມຄວາມພ້ອມເພື່ອເປັນເຈົ້າພາບຈັດກອງປະຊຸມລັດຖະມົນຕີວິທະຍາສາດ, ເຕັກໂນໂລຊີ ແລະ ນະວັດຕະກຳອາຊຽນຄັ້ງທີ 22, ກອງປະຊຸມເຈົ້າໜ້າທີ່ອາວຸໂສຄັ້ງທີ 89 ແລະ ກອງປະຊຸມອື່ນໆທີ່ກ່ຽວຂ້ອງໃນລະຫວ່າງວັນທີ 22 ຫາທີ 26 ມິຖຸນາ 2026. ສະພາປາຕາຍຢູ່ເຂດເຊໂດນ ເມືອງຊະນະສົມບູນ ແຂວງຈຳປາສັກ. ກອງປະຊຸມກໍໄດ້ຊີ້ນຳພາກສ່ວນທີ່ກ່ຽວຂ້ອງລົງໄປປັບປຸງ, ຕິດຕາມເຫັນຕາມຄຳຄິດຄຳເຫັນຂອງສະມາຊິກລັດຖະບານ, ໂດຍສະເພາະແມ່ນການກຳນົດທິດທາງການ ບັນດາມາດຕະການ ກໍຄືແຜນການຈຸດສຸມໃນຕໍ່ໜ້າ ໃຫ້ລະອຽດຈະແຈ້ງຄົບຖ້ວນ ແທດຕົວຈິງ, ລົງເລິກການກະກຽມຄວາມພ້ອມຕ່າງໆ ໃຫ້ໄດ້ຮັບຜົນສຳເລັດ, ມີປະສິດທິພາບ ແລະ ປະສິດທິຜົນ, ຫຼີກລ່ຽງບັນຫາຫຍໍ້ທໍ້ບົກຜ່ອງທີ່ເຄີຍເກີດຂຶ້ນຜ່ານມາ ບໍ່ໃຫ້ເກີດຂຶ້ນຊ້ຳຕື່ມອີກ. ພ້ອມນີ້ຍັງໄດ້ລາຍງານສະພາບລວມການບັນຈຸລັດຖະກອນປະຈຳປີ 2025 ແລະ ແຜນຄວາມຕ້ອງການຈຳນວນຕົວເລກລັດຖະກອນໃໝ່ໂກຕາປີ 2026 ຂອງບັນດາກະຊວງ, ອົງການລັດທຽບເທົ່າ, ອົງການຈັດຕັ້ງພັກ, ສູນກາງແນວລາວສ້າງຊາດ, ອົງການຈັດຕັ້ງມະຫາຊົນ ແລະ ອົງການປົກຄອງທ້ອງຖິ່ນ. ກອງປະຊຸມເຫັນດີຮັບຮອງຕົວເລກລັດຖະກອນໃໝ່ໂກຕາປີ 2026 ແລະ ມອບໃຫ້ພາກສ່ວນທີ່ກ່ຽວຂ້ອງຄົ້ນຄວ້າກ່ຽວກັບການແຈກຈັດແບ່ງຕົວເລກລັດຖະກອນປີ 2026 ໃຫ້ແທດເໝາະກັບສະພາບຄວາມເປັນຈິງ, ແລ້ວຈຶ່ງນຳສະເໜີຂັ້ນເທິງເພື່ອພິຈາລະນາລະບຽບ. ກອງປະຊຸມເຫັນດີທາງດ້ານຫຼັກການ ຮັບຮອງເອົາຮ່າງນິຕິກຳຈຳນວນສາມສະບັບ ຄື ຮ່າງກົດໝາຍວ່າດ້ວຍຄັງເງິນແຫ່ງລັດ, ຮ່າງກົດໝາຍວ່າດ້ວຍງົບປະມານແຫ່ງລັດ ສະບັບປັບປຸງ ແລະ ຮ່າງດຳລັດວ່າດ້ວຍການເຊົ່າ ແລະ ສຳປະທານທີ່ດິນລັດ. ກອງປະຊຸມໄດ້ຊີ້ນຳໃຫ້ພາກສ່ວນທີ່ກ່ຽວຂ້ອງນຳເອົາບັນດາຮ່າງນິຕິກຳດັ່ງກ່າວນີ້ໄປປັບປຸງຕື່ມບາງດ້ານ ເປັນຕົ້ນແມ່ນ ການຈັດລຽງເນື້ອໃນ ແລະ ໂຄງສ້າງນິຕິກຳ, ການກຳນົດຈຸດປະສົງ, ການອະທິບາຍຄຳສັບ, ການກຳນົດຂໍ້ຫ້າມ, ການກຳນົດເນື້ອໃນ, ວຽກງານໂຄສະນາປຸກລະດົມ ແລະ ມີສ່ວນຮ່ວມຂອງພາກສ່ວນຕ່າງໆ, ເຮັດໃຫ້ບັນດານິຕິກຳນີ້ມີເນື້ອໃນຄົບຖ້ວນ, ສົມບູນ, ລະອຽດ, ຈະແຈ້ງ, ຮັດກຸມ, ສອດຄ່ອງກັບບັນດາກົດໝາຍ ແລະ ນິຕິກຳກົດໝາຍທີ່ໄດ້ປະກາດໃຊ້ແລ້ວນັ້ນ, ເພື່ອສາມາດຈັດຕັ້ງປະຕິບັດໄດ້ຢ່າງມີປະສິດທິພາບ ແລະ ປະສິດທິຜົນ. ໃນຕອນທ້າຍ, ທ່ານນາຍົກລັດຖະມົນຕີກໍຍັງໄດ້ຮຽກຮ້ອງມາຍັງບັນດາທ່ານສະມາຊິກລັດຖະບານ ຈົ່ງນຳເອົາແຜນວຽກງານຈຸດສຸມປະຈຳເດືອນມິຖຸນາ 2026 ທີ່ກອງປະຊຸມໄດ້ມີການເອກະພາບກັນນັ້ນ ໃຫ້ໄປປັບປຸງເຂົ້າໃນວຽກງານຂອງຂະແໜງການຕົນເອງໃຫ້ລະອຽດ, ມີການແບ່ງຄວາມຮັບຜິດຊອບໃຫ້ການຈັດຕັ້ງບຸກຄະລາກອນແຕ່ລະຂັ້ນ ແລະ ມີຄາດໝາຍເວລາສຳເລັດຊັດເຈນ, ສອດຄ່ອງກັບສະພາບຄວາມເປັນຈິງຂອງແຕ່ລະຂະແໜງການໃຫ້ແຂງແຮງ ແລະ ໄດ້ຮັບຜົນດີ. ຂໍຂອບໃຈຂໍ້ມູນຈາກຂ່າວກົມປະຊາສຳພັນ ຫສນຍ.